ຂ້ອຍມີຊື່ວ່າດີ້ ເຂົ້າ ເອົາໄປກິນໂຮງຮຽນ ແລະນີ້ແມ່ນພໍ່ຂອງຂ້ອຍ. ພໍ່ມັກເອົາເງິນໃຫ້ຂ້ອຍມື້ລະ 5000. ຕາຍສຸ ເສື້ອຫຼືຜ້າເຊັດມືບ້ານກູຫັ້ນນະ. ຂ້ອຍກິນອາຫານທີ່ພໍ່ເຮັດໃຫ້ທຸກມື້, ແຕ່ພໍ່ຂ້ອຍກັບໄດ້ກິນນ້ຳແທນເຂົ້າ. ຂ້ອຍຕັດສິນໃຈເຂົ້າຮ່ວມໂຄງການເງິນຝາກເດັກສະຫຼາດຂອງສະຖາບັນການເງິນຈຸລະພາກເອກພັດທະນາ ເພື່ອຫວັງວ່າເງິນຝາກຈຳນວນນັ້ນຈະສາມາດຊ່ວຍຂ້ອຍໃນການຊື້ຊຸດນັກຮຽນໃໝ່ໄດ້ ແລະ ໃຊ້ໃນຍາມສຸກເສີນ. ແລະ ມື້ນີ້ຂອງຂ້ອຍກໍມາຮອດ, ມາພ້ອມກັບສິ່ງທີ່ຂ້ອຍບໍ່ຄາດຄິດ. ພໍ່! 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 ອາການຂອງພໍ່ນ້ອງດຽວນີ້ເປັນພະຍາດກະເພາະລຳໄສ້, ຕ້ອງໃຊ້ເງິນຈຳນວນຫຼາຍໃນການປິ່ນປົວ. ຊຸດນັກຮຽນໃໝ່ທີ່ຂ້ອຍຢາກໄດ້ຄືຊິເປັນໄປບໍ່ໄດ້ແລ້ວ. ຂ້ອຍບໍ່ມີທາງເລືອກນອກຈາກນຳເງິນທີ່ຝາກມາປົວພໍ່. ພໍ່ເຮັດເພື່ອຂ້ອຍມາຕະຫຼອດ, ຂ້ອຍຈະຂໍເຮັດເພື່ອພໍ່ຈັກຄັ້ງ. ສິ່ງທີ່ຂ້ອຍເຫັນເຮັດໃຫ້ຂ້ອຍເວົ້າບໍ່ອອກ. ພໍ່ອົດເຂົ້າອົດນ້ຳເພື່ອເກັບເງິນທີ່ຫາມາໄດ້ ໄປຊື້ຊຸດນັກຮຽນໃໝ່ໃຫ້ຂ້ອຍ. ຂ້ອຍຄິດບໍ່ເຖິງເລີຍວ່າພໍ່ຂ້ອຍຊິເຮັດເພື່ອຂ້ອຍເຖິງຂະໜາດນີ້ ຈົນເຮັດໃຫ້ຕົນເອງບໍ່ສະບາຍ. ຖ້າຖາມຂ້ອຍວ່າໄດ້ຫຍັງຈາກການຝາກເງິນຫວາ? ຂ້ອຍຢາກບອກວ່າ ສິ່ງທີ່ແນ່ນອນມັກຈະມາພ້ອມກັບສິ່ງທີ່ບໍ່ແນ່ນອນ, ເພາະເຈົ້າບໍ່ເຄີຍຮູ້ວ່າອະນາຄົດຊິເປັນຈັ່ງໃດ.